ສະບາຍດີໝົດທຸກທ່ານ. ສຳລັບຄົນລາວໃນປັດຈຸບັນນີ້ແມ່ນເຂົາເຈົ້າບໍ່ຄ່ອຍຢາກຖືຄອງເງິນກີບຫຼາຍປານໃດ, ເພາະວ່າຖືຄອງເງິນກີບໄປ ເງິນກີບມັນກະມີມູນຄ່າທີ່ວ່າຫຼຸດລົງນັບມື້, ເປັນຜົນມາຈາກລາຄາສິນຄ້າໃນປະເທດລາວທີ່ວ່ານັບມື້ນັບເພີ່ມຂຶ້ນ, ກໍສົ່ງຜົນໃຫ້ມູນຄ່າຂອງເງິນກີບມັນຫຼຸດລົງນັ້ນເອງ. ຈາກແຕ່ກ່ອນເງິນກີບ 10,000 ກີບ ຊື້ໄຂ່ໄກ່ໄດ້ 10 ໜ່ວຍ, ແຕ່ວ່າມາໃນປັດຈຸບັນນີ້ ເງິນ 10,000 ກີບນັ້ນ ສາມາດຊື້ໄຂ່ໄກ່ໄດ້ພຽງຫ້າໜ່ວຍເທົ່ານັ້ນ. ຈະເຫັນວ່າເງິນກີບມີຈຳນວນທີ່ວ່າທໍ່ເກົ່າ, ແຕ່ວ່າກັບຊື້ສິນຄ້າໄດ້ໜ້ອຍກວ່າໃນເມື່ອກ່ອນ. ນັ້ນກໍສະແດງໃຫ້ເຫັນເຖິງມູນຄ່າຂອງເງິນກີບທີ່ວ່າມີການຫຼຸດລົງນັ້ນເອງ. ນີ້ລະຄືສາເຫດທີ່ວ່າຄົນລາວສ່ວນໃຫຍ່ບໍ່ຄ່ອຍຢາກຖືຄອງເງິນກີບຫຼາຍປານໃດ ແລະ ຫັນໄປຖືຄອງເງິນຕາຕ່າງປະເທດຫຼາຍກວ່າ. ເຊິ່ງເງິນຕາຕ່າງປະເທດທີ່ວ່າຄົນລາວຢາກຖືຄອງຫຼາຍທີ່ສຸດໃນຕອນນີ້ ນັ້ນກໍຄືເງິນບາດໄທນັ້ນເອງ. ເພາະວ່າເຣດອັດຕາແລກປ່ຽນລະຫວ່າງເງິນກີບຕໍ່ເງິນບາດ ມີທ່າອ່ຽງທີ່ວ່າຈະເພີ່ມຂຶ້ນເລື້ອຍໆ ເພາະດ້ວຍການແຂງຄ່າຂອງເງິນບາດ ແລະ ເຣດອັດຕາແລກປ່ຽນລະຫວ່າງເງິນກີບຕໍ່ເງິນໂດລາສະຫະລັດ ນັບມື້ນັບຫຼຸດລົງເລື້ອຍໆ. ນີ້ກໍເລີຍເປັນສາເຫດທີ່ວ່າເປັນຫຍັງໃນຕອນນີ້ຄົນລາວຈຶ່ງຢາກຖືຄອງເງິນບາດຫຼາຍກວ່າເງິນໂດລາສະຫະລັດ, ທັງໆທີ່ສອງສະກຸນເງິນນີ້ກໍເປັນສະກຸນເງິນທີ່ວ່າມີຄວາມສຳຄັນ ແລະ ມີອິດທິພົນຕໍ່ເສດຖະກິດຂອງປະເທດລາວ. ແຕ່ຄົນລາວກັບຢາກຖືຄອງເງິນບາດຫຼາຍກວ່າເງິນໂດລາສະຫະລັດ. ນັ້ນກໍເພາະວ່າເງິນບາດມີທ່າອ່ຽງທີ່ວ່າແຂງຄ່າຂຶ້ນ, ແຕ່ວ່າເງິນໂດລາມີທ່າອ່ຽງທີ່ວ່າອ່ອນຄ່າລົງ. ໂດຍອັດຕາແລກປ່ຽນລະຫວ່າງເງິນກີບຕໍ່ເງິນໂດລາສະຫະລັດ ມີທ່າອ່ຽງທີ່ວ່າຫຼຸດລົງ, ແຕ່ໃນຂະນະດຽວກັນ ອັດຕາແລກປ່ຽນລະຫວ່າງເງິນກີບຕໍ່ເງິນບາດຂອງໄທ ມີທ່າອ່ຽງທີ່ວ່າເພີ່ມຂຶ້ນ ນັບຕັ້ງແຕ່ທ້າຍເດືອນທັນວາປີ 2022 ເປັນຕົ້ນມາ. ທັງນີ້ກໍເປັນຍ້ອນເສດຖະກິດຂອງໄທເລີ່ມມີການຟື້ນຕົວໄວຂຶ້ນ, ຍ້ອນມີນັກທ່ອງທ່ຽວເຂົ້າມາທ່ຽວປະເທດໄທເປັນຈຳນວນຫຼວງຫຼາຍພາຍໃນປີ 2022 ນັ້ນ, ໃນຂະນະທີ່ເສດຖະກິດລາວຍັງບໍ່ທັນຟື້ນຕົວໄດ້ພໍປານໃດ. ດັ່ງທີ່ຄົນລາວທ່ານໜຶ່ງທີ່ວ່າຕິດຕາມກ່ຽວກັບເລື່ອງນີ້ມາຕະຫຼອດ, ເພິ່ນນີ້ໄດ້ສະແດງຄຳຄິດເຫັນເອົາໄວ້ວ່າ: ບັດນີ້ເງິນບາດໄທມັນແຂງຂຶ້ນຫັ້ນ ເພາະວ່າໃນອາຊຽນນີ້ນະ ຫຼືວ່າໃນເອເຊຍນີ້ນະ ນັກທ່ອງທ່ຽວເຂົ້າໄທນີ້ນະ ສູງຫຼາຍ 10 ລ້ານກວ່າຄົນພຸ້ນນະ. ໄປຫວຽດນາມນີ້ຍັງລ້ານສອງລ້ານຄົນໜຶ່ງ, ເຂົ້າມາລາວກໍຫຼັກແສນ ສາມສີ່ແສນ ຫ້າແສນເບາະ. ບັດນີ້ນັກທ່ອງທ່ຽວເຂົ້າມາເປັນ 10 ລ້ານລະ ເຮັດໃຫ້ເສດຖະກິດໄທຫັ້ນນະ ມັນເລີ່ມຟື້ນໂຕ. ກະສິກຳ ອຸດສາຫະກຳ ມັນກະປິ່ນອ້ອມການທ່ອງທ່ຽວ ລະກະເສດຖະກິດເຂົາກະເລີ່ມຟື້ນຊີ້ນະ. ໂດຍເມື່ອມໍ່ໆມານີ້ ທະນາຄານໂລກກ່າວໃນບົດລາຍງານຂອງຕົນວ່າ ເສດຖະກິດຂອງປະເທດລາວຈະປະເຊີນກັບບັນຫາການຫຼຸດລົງຢ່າງວ່ອງໄວຂອງຄ່າເງິນກີບ ແລະ ອັດຕາເງິນເຟີ້ຂອງລາວຈະສືບຕໍ່ສູງຂຶ້ນຢ່າງໜ້າເປັນຫ່ວງ ທ່າມກາງສະພາບແວດລ້ອມທີ່ຊຸດໂຊມຂອງເສດຖະກິດໂລກ, ໂດຍເງິນກີບມີການອ່ອນຄ່າລົງເຖິງ 68% ເມື່ອທຽບໃສ່ເງິນໂດລາສະຫະລັດໃນຊ່ວງ 10 ເດືອນຕົ້ນປີຂອງປີ 2022. ເຖິງແມ່ນວ່າອັດຕາແລກປ່ຽນເງິນໂດລາເປັນເງິນກີບຈະມີທ່າອ່ຽງທີ່ວ່າຫຼຸດລົງ ນັບຕັ້ງແຕ່ກ້າວເຂົ້າສູ່ປີ 2023 ເປັນຕົ້ນມາ, ກະຄືອັດຕາແລກປ່ຽນຈາກ 17,342 ກີບຕໍ່ 1 ໂດລາສະຫະລັດ ລົງມາເປັນ 16,844 ກີບຕໍ່ 1 ໂດລາສະຫະລັດ ໃນວັນທີ 29 ເດືອນມັງກອນ ປີ 2023. ແຕ່ມັນຈະເປັນການຫຼຸດລົງແບບຊົ່ວຄາວເທົ່ານັ້ນ ແລະ ໃນອະນາຄົດແມ່ນຈະມີທ່າອ່ຽງທີ່ວ່າສູງຂຶ້ນອີກ ສຳລັບເຣດອັດຕາແລກປ່ຽນຂອງເງິນກີບຕໍ່ເງິນໂດລາສະຫະລັດນີ້. ເຂົານີ້ຄາດການວ່າ ເຣດອັດຕາແລກປ່ຽນຂອງເງິນກີບຕໍ່ເງິນໂດລາສະຫະລັດ ໜ້າຈະຮອດ 18,000 ກີບຕໍ່ 1 ໂດລາສະຫະລັດ ໃນໄຕມາດທີ 4 ຂອງປີ 2023. ໄຕມາດທີ 4 ກໍຄືເດືອນຕຸລາ, ເດືອນພະຈິກ, ເດືອນທັນວາຂອງປີ 2023 ຫັ້ນແຫຼະເນາະ. ໄຕມາດທີ 4 ກໍ 3 ເດືອນນີ້. ອີງຕາມເວັບໄຊ Trading Economic Lao Forecast. ສ່ວນເຣດອັດຕາແລກປ່ຽນຂອງເງິນກີບຕໍ່ເງິນບາດ ພັດມີທ່າອ່ຽງທີ່ວ່າຈະເພີ່ມສູງຂຶ້ນຕໍ່ເນື່ອງ, ໂດຍເລີ່ມຕັ້ງແຕ່ທ້າຍເດືອນທັນວາປີ 2022 ເປັນຕົ້ນມາ, ເຊິ່ງກໍຄືຈາກ 502 ກີບຕໍ່ 1 ບາດ ໃນວັນທີ 30 ເດືອນທັນວາປີ 2022 ຂຶ້ນມາເປັນ 513.92 ກີບຕໍ່ 1 ບາດ ໃນວັນທີ 29 ເດືອນມັງກອນປີ 2023. ໂດຍທ່ານ ພູນ ພານິດຊະພິບູນ ນັກກົນລະຍຸດຕະຫຼາດເງິນຕະຫຼາດທຶນທະນາຄານກຸງໄທລະບຸວ່າ ເງິນບາດນີ້ແມ່ນມີແນວໂນ້ມທີ່ວ່າຈະແຂງຄ່າຂຶ້ນຕໍ່ເນື່ອງ ນັບຕັ້ງແຕ່ປີ 2023 ເປັນຕົ້ນໄປ ຈາກການອ່ອນຄ່າລົງຂອງເງິນໂດລາສະຫະລັດ ແລະ ໂຟທຸລະກິດຂາຍເຮັດກຳໄລທອງຄຳໃນໄທ. ເຊິ່ງເຮົາປະເມີນວ່າເງິນບາດມີແນວໂນ້ມທີ່ວ່າຈະເຄື່ອນໄຫວໃນກອບໄຊເວ ເນື່ອງຈາກວ່າຜູ້ຫຼິ້ນໃນຕະຫຼາດສ່ວນໃຫຍ່ ຕ່າງກໍຍັງຖ້າການລາຍງານອັດຕາເງິນເຟີ້ PCE ຫຼື ດັດຊະນີລາຄາຈາກລາຍຈ່າຍເພື່ອການບໍລິໂພກສ່ວນບຸກຄົນຂອງສະຫະລັດຢູ່. ໂດຍສູນວິໄຈກະສິກອນໄທ ລະບຸວ່າເງິນບາດໄທປັບຕົວຢູ່ໃນລະດັບປະມານ 32.72 ຫາ 32.74 ບາດຕໍ່ 1 ໂດລາສະຫະລັດ ໃນວັນທີ 26 ເດືອນມັງກອນປີ 2023 ເຊິ່ງແຂງຄ່າຂຶ້ນເມື່ອທຽບກັບເມື່ອວັນທີ 25 ຢູ່ທີ່ 32.81 ບາດຕໍ່ 1 ໂດລາສະຫະລັດ. ໂດຍເງິນບາດມີແນວໂນ້ມທີ່ວ່າຈະແຂງຄ່າຂຶ້ນເລື້ອຍໆ ສວນທາງກັບເງິນໂດລາສະຫະລັດທີ່ຫຍໍ້ຕົວລົງຕາມທິດທາງບອນຢິນຂອງສະຫະລັດ ທ່າມກາງການຄາດການວ່າເຟດອາດຈະຊະລໍຂະໜາດການປັບຂຶ້ນອັດຕາດອກເບ້ຍນະໂຍບາຍໃນກອງປະຊຸມຄະນະກຳມະການຕະຫຼາດເສລີກາງ, ໂດຍຈະມີການຈັດກອງປະຊຸມນີ້ຂຶ້ນໃນວັນທີ 31 ເດືອນມັງກອນ ຫາວັນທີ 1 ເດືອນກຸມພາ ປີ 2023. ສຳລັບກອບການເຄື່ອນໄຫວຂອງເງິນບາດໃນວັນທີ 26 ເດືອນມັງກອນ ປີ 2023 ຄາດໄວ້ວ່າຈະເຄື່ອນໄຫວຢູ່ທີ່ 32.65 ຫາ 32.85 ບາດຕໍ່ 1 ໂດລາສະຫະລັດ. ຂະນະທີ່ປັດໄຈສຳຄັນທີ່ຕ້ອງຕິດຕາມໄດ້ແກ່ ທິດທາງເງິນທຶນຕ່າງຊາດ, ການເຄື່ອນໄຫວຂອງສະກຸນເງິນໃນອາຊີ ແລະ ໂຕເລກເສດຖະກິດຂອງສະຫະລັດ, ບໍ່ວ່າຈະເປັນຂໍ້ມູນ GDP ໄຕມາດທີ 4 ຂອງປີ 2022, ຍອດສັ່ງຊື້ສິນຄ້າຄົງທົນ ແລະ ຍອດຂາຍເຮືອນໃໝ່ເດືອນທັນວາປີ 2022, ລວມເຖິງຈຳນວນຜູ້ຂໍຮັບສະຫວັດດີການວ່າງງານລາຍອາທິດ. ເຊິ່ງປັດໄຈເຫຼົ່ານີ້ແມ່ນສົ່ງຜົນຕໍ່ອັດຕາແລກປ່ຽນຂອງເງິນບາດຕໍ່ເງິນໂດລາສະຫະລັດ. ອັນນີ້ກໍເປັນເລື່ອງລາວທັງໝົດໃນຄລິບນີ້. ໃຜນີ້ຄິດເຫັນແນວໃດກະລອງສະແດງຄຳຄິດເຫັນບອກກັນໄດ້ເນາະ. ກະຖືວ່າດັ່ງທີ່ຂ້ອຍໄດ້ກ່າວໄປໃນຕົ້ນຄລິບຫັ້ນແຫຼະວ່າ ຄົນລາວນີ້ຢາກຖືຄອງເງິນຕາຕ່າງປະເທດ ສຳລັບໃນຕອນນີ້ ແລະ ເງິນຕາຕ່າງປະເທດທີ່ພວກເຂົາຢາກຖືຄອງກໍຄືເງິນບາດໄທຫັ້ນແຫຼະເນາະ. ເຊິ່ງເງິນກີບຖາມວ່າເຂົາເຈົ້ານີ້ມີຖືຄອງບໍ່ ກໍມີ, ແຕ່ວ່າຖ້າຫາກວ່າບໍ່ຈຳເປັນອີ່ຫຼີ ເຂົາຈະບໍ່ແລກເງິນຕ່າງປະເທດເປັນເງິນກີບໃນຈຳນວນທີ່ວ່າຫຼາຍເກີນໄປເນາະ. ອາດຈະມີການແລກເປັນເງິນກີບເລັກນ້ອຍ ເພື່ອທີ່ຈະໃຊ້ຈ່າຍໃນຊີວິດປະຈຳວັນ, ໄວ້ໃຊ້ລົງຕະຫຼາດເພື່ອທີ່ຈະຊື້ສິນຄ້າອຸປະໂພກບໍລິໂພກມາໃຊ້ໃນຊີວິດປະຈຳວັນ. ແຕ່ຖ້າຫາກວ່າບໍ່ຈຳເປັນ ເຂົານີ້ຈະບໍ່ແລກເດັດຂາດເນາະ. ສຳລັບເງິນໂດລາສະຫະລັດ ແລະ ເງິນບາດນີ້ ເຂົາເຈົ້ານີ້ຈະມີການຖືຄອງໄວ້ ຫຼືວ່າເກັບໄວ້. ຖ້າຫາກວ່າຄົນລາວຄົນໃດທີ່ມີເງິນບາດນີ້ແຮ່ງບໍ່ຢາກແລກເນາະ, ແຕ່ຄົນລາວທີ່ວ່າມີເງິນໂດລານີ້ ກະມີບາງຄົນທີ່ວ່າຕ້ອງການທີ່ຈະແລກເງິນໂດລາເປັນເງິນກີບຢູ່, ເນື່ອງຈາກວ່າທ່າອ່ຽງຂອງເລດອັດຕາແລກປ່ຽນຂອງເງິນກີບຕໍ່ເງິນໂດລາສະຫະລັດ ມີທ່າອ່ຽງທີ່ວ່າຫຼຸດລົງ, ເຂົາເຈົ້ານີ້ກໍຟ້າວໃນການແລກເງິນໂດລາເປັນເງິນກີບ ໃນຂະນະທີ່ວ່າເລດມັນຍັງສູງຢູ່ເນາະ, ດຽວເລດມັນລົງໄປກວ່ານີ້ຈະເສຍຫຼາຍປະມານນັ້ນ. ໂດຍສຳລັບຄລິບນີ້ ຂ້ອຍເອງກໍຈະມາພຽງເທົ່ານີ້ລະ. ຂໍຂອບໃຈໝົດທຸກທ່ານທີ່ວ່າເຂົ້າມາເບິ່ງ, ແລ້ວເຮົານີ້ມາເຈີກັນໃໝ່ໃນຄລິບໜ້າ. ຂໍຂອບໃຈຄົນທີ່ວ່າສະໝັກເປັນສະມາຊິກຊ່ອງຢາກເລົ່າວັນທູເທວ 2 ທີ່ມີຊື່ແອັກເຄົາທີ່ວ່າ ໂອລາເປິນທີດີນາ. ຂໍຂອບໃຈຫຼາຍໆທີ່ວ່າສະໝັກເປັນສະມາຊິກ ລາຄາ 35 ບາດຕໍ່ເດືອນ.